ມັນມາແລ້ວນີ້ ຢ່າບອກເດ້ວ່າບໍ່ໄດ້ ບີບຫຳມຶງນະ. ໂອ້ ເບື່ອນັກເລງ. ເອີ ເອົາມາເທີດຢູ່ພີ້ນະພໍ່. ໄດ້ຈັງຫວະພໍດີເລີຍ. ສະບາຍດີ ສະບາຍດີ. ແມ່ນ ປະມານຈັກໂມງລະ? ໂອ້ ປະມານ 2 ໂມງ. 2 ໂມງ ກໍວ່າ ກິນນ້ຳໂມງຂະໜາດເນາະ. ໂອ້ຍ ອາດຈະໃຈຮ້ອນຫຼາຍ ຫ້ວຍ ໂພດແນວໃດດຽວນີ້. ຕາຍແລ້ວ ປາຕາຍແລ້ວເນາະ ຄິດຮອດເດ້. ຈະໄດ້ເທີດ. ເນາະ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ບໍ່ວ່າພີ່ນ້ອງຢູ່ຝັ່ງໄທ ຫຼືວ່າຢູ່ຕ່າງປະເທດ ກໍຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງຢູທູບບ່າວນ້ອຍບ້ານນາ. ຄືຕອນນີ້ກໍບ່າວນ້ອຍກໍມາຮອດຢູ່ທີ່ສູນບຳບັດສາວໃບແລ້ວ ພີ່ນ້ອງເອີຍ. ກະຕອນນີ້ກະປະມານ 12 ໂມງເຄິ່ງ ພີ່ນ້ອງເອີຍ ແຕ່ທາງສູນເພິ່ນໜ້າຊິເປີດໃຫ້ຢ້ຽມນີ້ບ່າຍໂມງໜຶ່ງ ພີ່ນ້ອງເອີຍ ບ່າຍໂມງເຄິ່ງ. ຕອນນີ້ກໍມີແຕ່ຖ້າສາວໃບ ພີ່ນ້ອງເອີຍ ຖ້າເວລາເພິ່ນເປີດພຸ້ນແຫຼະ ເຮົາຈັ່ງຊິໄດ້ເຂົ້າໄປເອົາລາວອອກມາ ພີ່ນ້ອງເອີຍ. ນີ້ແຫຼະ ບັນຍາກາດກໍໄດ້ ແຕ່ວ່າບ່າວເທີດນີ້ໃຈ ບ່າວເທີດນີ້ຢາກເຫັນເມຍໄວພຸ້ນ ລາວເຂົ້າໄປໃນເລີຍ ພີ່ນ້ອງເອີຍ ບ່າວເທີດກໍໄດ້. ບ່າຍໂມງໜຶ່ງ ພີ່ນ້ອງເອີຍ. ຂຽນວ່າວັນຈັນຫາວັນພະຫັດ ມື້ນີ້ເຮົາເປັນວັນສຸກ ຂ້ອຍກໍງົງຢູ່ເນາະ. ໂດຍ ແມ່ນບໍ່? ປົກກະຕິກະວັນຈັນຫາວັນພະຫັດ. ວັນພະຫັດ. ໂດຍ ຢ້ຽມໄດ້ ແຕ່ວ່າຖ້າວ່າອັນຄົນອອກ ເອົາຄົນອອກນະ ເພາະອັນລູກໄດ້ຖາມ ເປັນມື້ໃດກໍໄດ້ ເພິ່ນວ່າເປັນວັນທິດກໍໄດ້ ບໍ່ຍາກ. ລູກໄດ້ຖາມຫົວໜ້າຢູ່ໃນສູນບຳບັດແລ້ວ ຫົວໜ້າບັນຊາການໃຫຍ່ ໂທຖາມເພິ່ນມື້ວານນີ້ ລູກຖາມ ໂດຍ ເພາະວ່າຮູ້ຈັກກັບເພິ່ນ ເພາະວ່າລື່ນກັບເພິ່ນຕອນນັ້ນ ລູກໄດ້ທຳເຮັດເພງໃຫ້ສາວໃບເດ້ ແຕ່ເພິ່ນນັ້ນເປັນເອື້ອຍນ້ອງກັນ ເປັນນ້ອງຮັກຂອງອາຈານພູໄລ ກໍເລີຍຮູ້ຈັກກັບເພິ່ນ ກໍເລີຍໂທຫາເພິ່ນ ຄິດວ່າ ໂອ້ຍ ເອົາສາວໃບອອກມາບໍ່ໄດ້ມື້ນີ້ ເພາະວ່າມັນເປັນມື້ວັນຢຸດ ກໍເລີຍເພິ່ນວ່າໄດ້ ເພິ່ນວ່າບໍ່ເປັນຫຍັງນະ ໂອ້ ດີໃຈຫຼາຍ ຊິໄດ້ເຫັນລາວວັນນີ້ແຫຼະ. ພໍ່ກໍຊິໄດ້ເຫັນຕົວເປັນເລີຍແຫຼະບັດນີ້ນະພໍ່ເນາະ. ບໍ່ເຄີຍເຫັນ ຄົນແລກ. ໄປລໍຖ້າກ່ອນ ຕອນນີ້ຫາກໍ 12 ໂມງເຄິ່ງ ໄດ້ນັ່ງຖ້າດົນນະພໍ່ ໄດ້ນັ່ງຖ້າດົນເຕີບເດ້ເນາະ. ນີ້ກະ ໂດຍ ຊົ່ວໂມງ ຍັງເຄິ່ງຊົ່ວໂມງພໍເນາະ. 12 ໂມງເຄິ່ງລະ. ໂດຍ ລົງມາແຕ່ໃສ່ກົງລົດ ໂດຍ ສະບາຍດີເດີພໍ່ເດີ. ໂດຍ ເອົາ ໂດຍ ທາງພໍ່ພົງ ສະບາຍດີ ສະບາຍດີ ພີ່ນ້ອງເອີຍ. ເພິ່ນເດີນທາງມາແຕ່ເຊໂປນ ມາຮັບໂຕສາວໃບອອກມື້ນີ້ເນາະ. ໂດຍ ພຸ້ນ ບ່າວເທີດຢູ່ໃນພຸ້ນ. ຕອນນີ້ກໍໄດ້ແຕ່ລໍຖ້າ ພີ່ນ້ອງເອີຍ ນັ່ງຢູ່ໃນກາງແລ້ວຕອນນີ້ ສູນບຳບັດ ລໍຖ້າແຕ່ບ່າຍໂມງໜຶ່ງ. ຕັ້ງໄວ້ ມັນມາແລ້ວ ຕັ້ງໄວ້ ຕັ້ງໄວ້ ບັກນັ້ນມາແລ້ວ ຢ່າບອກເດ້ວ່າບໍ່ໄດ້ ບີບຫຳມຶງນະ. ໂອ້ ເບື່ອນັກເລງ. ເອີ ເອົາມາເທີດຢູ່ພີ້ນະພໍ່. ໄດ້ຈັງຫວະພໍດີເລີຍ. ສະບາຍດີ ສະບາຍດີ. ແມ່ນ ປະມານຈັກໂມງລະ? ໂອ້ ປະມານ 2 ໂມງ. 2 ໂມງ ກໍວ່າ ກິນນ້ຳໂມງຂະໜາດເນາະ. ໂອ້ຍ ອາດຈະໃຈຮ້ອນຫຼາຍ ຫ້ວຍ ໂພດແນວໃດດຽວນີ້. ເອີ ເປັນແນວເຮົາກໍໄປ ຕາຍແລ້ວ ປາຕາຍແລ້ວເນາະ ຄືເນາະນີ້ ຈະໄດ້ເດີ ເອົາ ສະບາຍດີກ່ອນ ສະບາຍດີກ່ອນ ສະບາຍດີ ສະບາຍດີ ສະບາຍດີເດີ FC ພໍ່ລູກແຝດ ສະບາຍດີ FC ພໍ່ລູກແຝດ ສະບາຍດີທັງນັ້ນ ເປັນຈັ່ງໃດຊຸມເຮົາບັດນີ້ ເອົາ ມາປິ່ນ ມາພີ້ນະ ພໍ່ນ້ອງແພດ ໂດຍ ປິ່ນມາທາງພີ້ ໂອ້ ບໍ່ຢາກເຂົ້າກ້ອງ ເຂົ້າກ້ອງຄັກແທ້ນີ້ ປາໂຕ ກ້ອງເຫັນກັນເລີຍພີ່ນ້ອງເອີຍ ໄດ້ແຕ່ນັ່ງຖ້າເນາະ ເຮົາກັບບາດນີ້ ດົນເຕີບໄດ໋ນີ້ ໂອ້ ຈັກໂມງແລ້ວ 2 ໂມງເພິ່ນວ່າ ຍັງຊົ່ວໂມງເຄິ່ງໄດ໋ພໍ່ນ້ອງ ຍັງຊົ່ວໂມງເຄິ່ງ ຄັນຍັງ 2 ໂມງກໍ 2 ໂມງເຄິ່ງແລ້ວ ເອີ ຈະໄປໃສບາດນີ້ ເມື່ອກີ້ນີ້ລູກວ່າຊວນນັ່ງຢູ່ໃນຫັ້ນ ມັນຈັ່ງເຢັນ ອໍ ເມື່ອກີ້ກໍຄືວ່າມີຫົວຄືພໍຄືວ່າ ໄກບໍ່ພໍ່ ບໍ່ແມ່ນ ເອີ ໜຶ່ງມາວ່າໄກແດ່ ສອງມາຄືວ່າມີຮ້ານຢູ່ທາງໜ້າຊີ້ນະ ເລີຍພໍລາວກໍຢາກພາຍ່າງໜີໄປນີ້ ແລ້ວຄືວ່າ ໂອ້ຍ ຄັນນັ້ນນະ ກໍໄປຊອກນັ່ງນັ້ນກໍໄດ້ຊັ້ນນະ ໂດຍ ໂດຍ ມາຢູ່ນີ້ບັດ ດຽວມີແຕ່ແບບນີ້ແຫຼະນີ້ ແບບນີ້ແຫຼະ ມັນມີຫຍັງພໍ່ນ້ອງແພດຢູ່ພຸ້ນ ມັນມີຫຍັງບ່ອນທ່ຽວບ່ອນຊົມນີ້ບໍ່? ເອີ ພຸ້ນແຫຼະ ສວນນ້ຳພຸ້ນແຫຼະ ໂອ້ຍ ໄກແລ້ວສວນນ້ຳ ກັບອັນບ່ອນນັ້ນນົກ ອັນເຂົາເຈົ້າອັນນັ້ນເດ້ ນົກຫຍັງ? ອັນນົກໃຫຍ່ໆ ນົກກະຈອກບໍ ນົກອີຫຍັງ? ເອີ ມີບໍ? ເອີ ມີ ຢູ່ເບິ່ງເປັນຈັ່ງໃດຊັ້ນ ຄືບໍ່ເຄີຍເຫັນ ມີນົກກະຈອກບໍ? ມີ ມີ ມີໃນຫັ້ນນະຕະກີ້ ເລີຍລົງໄປໝ່ອງອັນບ້ານຫຍັງ ໜອງໂກ້ມບໍ? ຖ້າໄດ້ຮອດໜອງໂກ້ມ ບໍ່ເຄີຍໄປ ບໍ່ເຄີຍໄປຈັກເທື່ອເນາະ ເຮົາກໍໄດ້ ໄປດອກ ກໍຢ້ານເຂົາເຈົ້າເອົາໃຫ້ເສຍເຂົ້າເດ້ຊະ ແມ່ນ ຕ້ອງໄດ້ເສຍໄດ໋ ຕ້ອງໄດ້ເສຍເງິນອີກແລ້ວ ຢ້ານວ່າເບິ່ງຟຣີ ຈັກໜ້ອຍ ນັ່ງລົມນັ່ງຫຼິ້ນກັນໄປ ກໍຈັກໜ້ອຍກໍຮອດແຫຼະເວລານະ ແລ່ນຫັນຄືຫຍັງນີ້ ບໍ່ມີແຂ້ງມີຂາກໍໄດ້ ເອົາ ເທີຢາກຮ້າຍໃດ ເທີເອົາແນວໃດກັນ ມື້ນີ້ກໍໄດ້ອອກຢູ່ແລ້ວເນາະ ແມ່ນ ໃຈເຢັນໆ ໃຈເຢັນໆ ບໍ່ໄດ້ຍາກກໍ ສົ່ງປ່ຽນຄົນກໍຈົບ ຂໍໃຫ້ປ່ຽນຄົນ ເອົາຄົນໃໝ່ ກໍເປັນໄງໂງ່ໂຢກເນາະ ພີ່ນ້ອງເອີຍ ປ່ຽນຄົນ ປ່ຽນບໍ່ເທີດເຂົ້າວ່າ ເອົາແລ້ວບໍ່ເທີດ ເຊັດ ບັດນີ້ ເຂົ້ານະ ເຂົ້າ ເຖົ້າຕອງນະ ເຂົ້າແລ້ວ ລາວຫາກໍອອກ ມັນອອກໄປ ລາວໄປເຮັດອີກ ບັດນີ້ລາວຂົນເຄື່ອງພໍ່ລາວມາແຖວຫົນທາງ ຍາຍຊິເວົ້າບໍ່ ພາໄປຫຼັກ 35 ບັດນີ້ ໄປເອົາໄປພຸ້ນແຫຼະນາງ ໄປບັດນີ້ ແລ້ວເລີຍ ເນາະ ເອີ ເອົາລົງໄປພຸ້ນແຫຼະນາງ ນັ້ນແຫຼະ ເຈົ້າກໍພະຍາຍາມບອກລາວສະບາຍກັນເນາະ ພໍ່ນ້ອງແພດ ອ່ະ ພໍ່ນັ່ງກໍໄດ້ ມາຢືນກ່ອນ ເຂົາມັນເກີນ ມີແຕ່ບອກສອນເອົາ ບໍ່ເທີດເດີ ບອກເອົາແລ້ວ ຄັນເຮັດກໍຫ້າມກັນເນາະ ພໍ່ນ້ອງແພດ ແມ່ນ ບໍ່ແມ່ນແຕ່ບອກແຕ່ລາວໄດ໋ ອັນໃດທີ່ມັນບໍ່ດີເຈົ້າກໍປ່ອຍວາງຢ່າຄືກັນໄດ໋ເດີ ເອີ ຕົວໃດທີ່ວ່ານັ້ນມັນຫາ ລາວຢ່າ ເຈົ້າກໍຢ່າ ເອີ ມັນບໍ່ດີມາເຮົາກໍບໍ່ດີກັບກັນແລ້ວ ບໍ່ແມ່ນ ເວົ້າພື້ນໃນໂຕເຈົ້າຫັ້ນນະ ເຮັດແບບແນວມັນບໍ່ດີ ໃຫ້ເຈົ້າຢ່າຄືກັນ ເອົ້າ ມີຕົວໃດເຮົາບໍ່ດີ ເອົ້າ ເວົ້າພື້ນທີ່ຜ່ານມາຫັ້ນນະ ຕົວໃດແຫຼະຜ່ານມາ ຕົວນັ້ນແລ້ວ ຕົວດຽວ ແມ່ນ ຕົວດຽວນັ້ນແລ້ວ ອັນອື່ນເຈົ້າດີເບິດເທີ ເອີ ຢ່າວ່າເຈົ້າຫຼິ້ນຫຍັງກໍໃຫ້ຢ່າໃຫ້ເຊົາໃຫ້ເລີກຫັ້ນນະ ເຈົ້າດີເບິດ ອັນອື່ນເທຍແຕ່ອັນດຽວນະ ຄັນເຈົ້າເຮັດໄດ້ນີ້ຖືວ່າຮ້ອຍເລີຍເນາະ ພໍ່ນ້ອງແພດ ແມ່ນໆ ໃຫ້ພາກັນເລີກ ພາໃຫ້ກັນເລີ່ມຕົ້ນໃໝ່ ເວົ້າງ່າຍໆຊະ ອອກມາແລ້ວກໍພາກັນສ້າງຄືບ້ານຄືເມືອງໝູ່ແຫຼະ ທຳມາຫາກິນ ທຳມາຫາກິນເນາະ ແມ່ນ ບໍ່ລ່ຳບໍ່ລວຍກໍຢ່າ ກຸ້ມ ບໍ່ລ່ຳບໍ່ລວຍກໍຢ່າ ຂໍແຄ່ເຮົາບໍ່ ແບບບໍ່ໄປແພ້ໄປເຜືອນຜູ້ໃດຫັ້ນນະ ຢູ່ຄອບຄົວຂອງເຮົາກໍມີຄວາມສຸກລະ ສ່ຳນັ້ນກໍໄດ້ ເລີ່ມໃໝ່ນັ່ງໃໝ່ ເອີ ນີ້ເຮົາບໍ່ແພ້ໃຜດອກ ຄັນໝູ່ບໍ່ແພ້ເຮົາ ໃໝ່ເລີ່ມໃໝ່ນັ່ງໃໝ່ ຄັນໝູ່ແພ້ເຮົາແລ້ວ ເຮົາກໍບໍ່ຍອມກັນແນ່ ສິ່ງທີ່ມັນບໍ່ດີເຮົາ ຫັນມາພີ້ແນ່ ໄປຊິຫັນຂ້າງໃສ່ ອ້າວ ເວົ້າດີເດ້ ເອົາ ພີ່ນ້ອງເອີຍເນາະ ມີແຕ່ວ່າອອກມາເລີ່ມຕົ້ນໃໝ່ບາດນີ້ ພົບໄດ້ເຮົາເຮັດໄປ ຊິຕື່ນເຕັ້ນ ພີ່ນ້ອງເອີຍ ລາວຕື່ນເຕັ້ນກັບ ຂອງເຮົານີ້ແຫຼະເນາະ ເພິ່ນພໍ່ນ້ອງແພດບອກເຈົ້າ ອ້າຍນ້ອຍບອກເຈົ້ານີ້ ເຂົາເຈົ້າຫວັງດີເດ້ນີ້ຫັ້ນເນາະ ເຮົາບໍ່ໄດ້ຮ້າຍເດ້ ເຮົາເວົ້າແຕ່ຄວາມຄິດຂອງເຮົານີ້ແຫຼະ ເຮົາຄິດໄດ້ວ່າອັນນັ້ນແຫຼະ ໂດຍ ໂດຍ ນາງໃບຄືບໍ່ຮ້ອງເນາະ ມື້ນີ້ປົກກະຕິລາວຊິຮ້ອງໃສ່ໄດ້ ມັນບໍ່ເຫັນ ລາວບໍ່ເຫັນ ລາວບໍ່ເຫັນ ແມ່ນບໍ່ ປົກກະຕິກໍແຫຼະ ລາວກໍ ເພາະວ່າຊ່ວງທ່ຽງນີ້ ເຂົາເຈົ້າຊິໄດ້ນອນພັກທ່ຽງເດ້ ເຂົາເຈົ້ານອນ ພໍຈະມີ ແຕ່ເກົ່າລາວມາຢືນສ່ອງເບິ່ງໂລດນະ ລາວເຫັນລົດນີ້ລາວກໍຈື່ ລາວກໍແລ່ນ ຕອນນີ້ກໍ 12 ໂມງ 12 ໂມງປາຍແລ້ວພີ່ນ້ອງເອີຍ ຕອນນີ້ກໍມີແຕ່ລໍຖ້າ ໂຕເນາະ ແມ່ນ ບັນຍາກາດມື້ນີ້ກໍແດດຮ້ອນອ້າວພີ່ນ້ອງເອີຍ ລະຫວ່າງການລໍຖ້າເດ້ນີ້ພີ່ນ້ອງເອີຍເນາະ ຊິໄດ້ຢືນຖ້າແລ້ວບາດນີ້ ໄອ້ເທີດຈາກບ້ານມາແຕ່ດົນເນາະ ເຈົ້າວ່າອັນນັ້ນໄດ້ບໍ່ຈັກໄອ້ເທີດ? ຮະ? ເຈົ້າວ່າເຄື່ອງຂອງເສຍແລ້ວຈັກໃນບ້ານ. ເອີ ຫັ້ນແຫຼະ ຍັງວ່າ. ໂອ້ຍ ຢ້ານ ເປັນຫ່ວງຢູ່ບໍ່? ເປັນຫ່ວງແລ້ວເນາະ. ແຕ່ວ່າໄປຈອບຢູ່ ແຕ່ວ່າໄປຈອບຢູ່ ຖາມລາວ. ແຕ່ວ່າໄປຈອບຢູ່ ຍັງຄືເກົ່າ ຍັງຄືເກົ່າວ່າ. ບໍ່ມີໃຜ ປາເຈົ້າ ເຈົ້າວ່າໄປໝົດແລ້ວບໍ່ຈັກ? ໂອ້ຍ ບໍ່ມີຈັກໂຕ. ປາດຸກອັນໃດ? ໜອງກິນ ໜອງກິນເອົາແລ້ວ. ລາວເວົ້າມັນແຫ້ງ ບໍ່ໄດ້ມີຈັກໂຕ ບໍ່ນ້ອງເພັດ. ມັນອັນນັ້ນເດ້ ມັນ ອໍ ງົວກິນໜ້ອຍເຖາະ. ແຫ້ງແທ້ໆ ຍັງວ່າງົວນີ້. ສົມມຸດວ່າບ້ານລາວນີ້ໄກ ກະບໍ່ໄກພໍນີ້ ລັດໄປນີ້ບໍ່ໄກເດ້. ລັດໄປນີ້ ແຕ່ວ່າເຮົາໂຄ້ງໄປພຸ້ນນະໄກ. ໄກແລ້ວຕ້ອງ ແຕ່ທາງຢ້ານຍາກໄດ໋ ພໍ່ນ້ອງແພດເດ້ ມັນເປັນລົມມັນຫຍັງໄດ໋. ລົດຈັກງ່າຍຢູ່ ລົດຈັກ ແຕ່ວ່າລົດໃຫຍ່ຍັງຍາກໄດ໋ພໍ່ເອີຍ ບໍ່ນ້ອຍ ບໍ່ນ້ອຍ. ມັນເຈັບເນາະ. ບໍ່ຍາກ ບໍ່ຍາກ ບໍ່ໄດ້ ໄປຄຸມ ຄຸມໄດ໋ພໍ່ນ້ອງແພດ. ທາງແດງນະ. ລົດຂ້ອຍນະວ່າດີໂບໂລ ສາຍລຸຍກໍຍັງອັນເຫຼັກສະກັດກາງເຫ່ຍ ດັງເຕີບໂລດ. ເພາະວ່າເຮົາມາຕອນນັ້ນຄືວ່າທຳມະດາຫັ້ນນະ. ແມ່ນ ມັນພໍ້ອີກໝູ່ບ້ານໜຶ່ງ. ເພາະວ່າ ໜ້າຝົນມັນຊິຍາກ. ແມ່ນ ໜ້າຝົນຢ້ານມັນຍາກຫັ້ນນະພໍ່ ມັນລື່ນເປື້ອນ. ກໍຖາມຊັ້ນແຫຼະ ຂ້ອຍບໍ່ເຄີຍມາເລີຍເນາະ. ຖ້າເຮົາແລ່ນອອກເມືອທາງນີ້ມັນຊິໄວກວ່າ ກັບຄືນຫັ້ນນະ. ເອີ ໄປທາງນີ້ໃກ້ກວ່າ. ແມ່ນ ແລ່ນຈວດເລີຍ ແປັບດຽວ. ໄກໃດ໋ ຮອດນາຊາຍພຸ້ນ ໂຄ້ງນາຊາຍ ນາຊາຍ ຊິຮອດບ້ານສາວແຫຼ້ບ່າວນ້ອຍແຫຼະ. ໄກແລ້ວລະ ມັນຫຼົບຂຶ້ນອີກເນາະ. ແມ່ນ ຫຼົບຂຶ້ນມາພີ້ອີກໄດ໋. ແຕ່ກໍຍາກມັນທາງອັນນີ້ນະ. ແມ່ນ ແຕ່ ແບບເຮົາບໍ່ລື່ນຫັ້ນນະ ພໍ່ນ້ອງແພດ ແນ່ບໍ່ຄືໄກ່ທີ່ເຮົາບໍ່ລື່ນ. ທາງເປັນຂຸມເນາະ ບໍ່ເທີດ. ບັນຫາຕົວທາງໃນທົ່ງນາເຂົານະ ເປັນຫຼຸມເປັນບໍ່ ແບບລົດແລ່ນປັບປຶບປັບ ທາງນະ ອອກໄປບ້ານບໍ່ ບັກບໍ່ຫົວເມືອງເນາະ ບັກບໍ່ຫົວເມືອງ. ຊ່ວງໜ້າແລ້ງອະພໍແລ່ນຢູ່. ເຮົາແລ່ນໃນຊ່ວງນັ້ນ ໜ້າຝົນເດ້. ທາງເປັນຂຸມ ຝົນຕົກດີຂະໜາດ ພີ່ນ້ອງເອີຍ ຊ່ວງນີ້ ແມ່ນ. ກາດເອີຍເນາະ. ແລ້ວເພິ່ນຢູ່ໃນນີ້ ເພິ່ນຫຼຽວເຫັນເຮົາຢູ່ບັດນີ້. ແມ່ນບໍ່ ຢູ່ນັ້ນນະ ແຕ່ເກົ່າເພິ່ນຊິຮ້ອງ ເພິ່ນເຫັນລົດລູກໃຫ້ ເລໆ ນັ້ນແຫຼະ ແຕ່ວ່າຢ້ານລາວຫຼັບເນາະ ນ້ອງແພດ. ແມ່ນ ນອນ ນອນ ທ່ຽງແລ້ວເພິ່ນໃຫ້ນອນ ນອນພັກຜ່ອນ ຊິນອນພັກຜ່ອນ ຫຼືວ່ານອນ ຫຼືວ່າເພິ່ນໃຫ້ກິນຢາໄປເດ້ເນາະ ເນາະ. ບໍ່ໄດ້ ເຂົາເຈົ້າຊິໃຫ້ນອນອັນນີ້ນະ. ບໍ່ໄດ້ ຢ້ານວ່າກິນຢາແລ້ວພາກັນນອນພັກຜ່ອນ ບໍ່ແມ່ນບໍ່? ກິນຢານີ້ກໍ ຖ້າເຂົ້າໃໝ່ນີ້ເພິ່ນຊິໃຫ້ກິນຢູ່ ແຕ່ວ່າແບບນີ້ນະ ເພິ່ນບໍ່ໄດ້ກິນເນາະ. ບາງທີຫັ້ນນະ ແຕ່ເຮົາກໍບໍ່ແນ່ໃຈຄືກັນ. ກິນມີກຳນົດຢູ່ຕິ ກິນຢາແບບວ່າຢຸດຕອນໃດ. ລາວກໍຊິຮູ້ໄດ້ແມ່ນບໍ່ວ່າ ອັນນີ້ຖືໝອນຢູ່ ແມ່ນບໍ່? ສະບາຍບໍ່? ໄອ້ເທີດແຮງສ່ອງຄັກ ໄອ້ເທີດພຸ້ນ. ບໍ່ເທີດລາວລໍຄອຍແລ້ວພີ່ນ້ອງ. ຜູ້ຊາຍເທີດເອີຍ. ຮະ? ຜູ້ຊາຍແກ້ເສື້ອມ່ວນຢູ່. ເອີ ຍັງຫຼາຍນະ ຈະແຫ້ງນະ. ສະຖານທີ່ຂອງລາຊະການເນາະ. ແມ່ນ. ເພິ່ນກໍຫ້າມແດ່ໜ້ອຍໜຶ່ງ. ຍັງບໍ່ໄດ້ໄດ໋ ຍັງໄວ້ໂລດ. ຄ່ອຍໃຫ້ຖ່າຍ ນ້ອງເອີຍ ຕ້ອງອັນ ຈະໄດ້ເຂົ້າການນີ້ຊິບໍ່ໄດ້ຍັງໄດ້ເດີ. ເອົາແລ້ວ ບໍ່ເທີດແຮງບອກຄັກ. ເອີ ເອົາ ເອົາ ດີແຫຼະ. ອໍ ພຸ້ນ ຫຼັບແລ້ວພຸ້ນ ທາງນັ້ນ ມາສົມປອງ ພີ່ນ້ອງເອີຍ ຫຼັບແລ້ວ ເພິ່ນເພິ່ງຂ້າມມາແຕ່ໄທ. ແມ່ນລາວມາແຕ່ເຊົ້າໆພຸ້ນບໍ? ຢ້ານພຸ້ນແຫຼະ. ບໍ່ ລາວມານອນຢູ່ແຖວ ແຖວມຸກນັ້ນບໍ່ພໍ່? ແຖວມຸກ. ໂອ້ ແລ້ວບ້ານເມຍແຖວນັ້ນເດ້. ແລ້ວກໍຂ້າມມາເນາະ. ບ້ານລາວແທ້ຢູ່ຮ້ອຍເອັດເດ້. ໂອ້ ລາວມານອນຄ້າງຄືນນີ້ໄປແລ້ວ ລາວຂ້າມມາຕອນເຊົ້າ. ໄດ້ແຕ່ລໍຖ້າເນາະ ບໍ່ເທີດເນາະ. ຊັ້ນກໍເມື່ອຍຕົວະ ມາແຕ່ທີ່ນີ້ກໍຫຼາຍຮ້ອຍໂລ. ບໍ່ເທີດກໍລໍບໍ່ຢາກໄຫວແລ້ວ ພີ່ນ້ອງເອີຍ ເລີ່ມງ່ວງໆງິດໆແລ້ວ ຈະເພາະສະໄຫວ. ນີ້ການລໍຄອຍມັນເມື່ອຍເທີດເອີຍ ໃຈເຢັນໆ. ເອີ ອົດເອົາແຫຼະເທີດເອີຍ ຈະໃດກໍໄດ້ ໄດ້ອອກຢູ່ດອກມື້ນີ້. ໄດ້ແຕ່ລໍຖ້າສາວໃບ ພີ່ນ້ອງເອີຍ ນີ້ແຫຼະ 2 ໂມງ ຈັ່ງຊິໄດ້ປ່ອຍຕົວສາວໃບອອກມາໃຫ້ບໍ່ເທີດ. ຕອນນີ້ກໍໄດ້ແຕ່ລໍຖ້າ ພີ່ນ້ອງເອີຍ. ບໍ່ເທີດໄປຫາພັກແລ້ວ ລາວກໍໄດ້. ແມ່ນ ຈະເຫັນຈະຫາ ບໍ່ເທີດເນາະ. ໃຈຮ້ອນ ໃຈຮ້ອນບໍ່ໄດ້ ບໍ່ເທີດ. ແບບອັນ ມັນວ່າແລ້ວກໍຄົນລະຫົວ ບໍ່ຈ້ອຍນີ້ເປັນຄົນບໍ່ແພ້ຄົນ ເພິ່ນວ່ານັ້ນ ບໍ່ສ່ຳໝູ່ ເພິ່ນວ່າບໍ່ແພ້ໝູ່. ໂອ້ຍ ມັນຈະຈັກຄຶດແລ້ວຈະຢາກເວົ້າ. ແມ່ນບໍ່ ບໍ່ຈ້ອຍ? ແມ່ນແລ້ວ. ເບິດບໍ່ທາງຫຼັງນັ້ນນະ? ແມ່ນເບິດແລ້ວ. ອໍ ເຮົາຄິດວ່າຢູ່ໃນນີ້ຊື່ໆ. ບໍ່ແລ້ວ ປຸ ເອີ ດ້ານຫຼັງນີ້ ແຖວພຸ້ນ ແຖວລຸ່ມກໍຍັງມີ ຍັງບໍ່ແມ່ນນ້ອຍ ຕ້ອງໄດ້ແຕ່ລໍຖ້າຢ່າງດຽວເນາະ ແມ່ນ ພີ່ນ້ອງ. ຕອນນີ້ຫາກະ 12 ໂມງ 12 ໂມງປະມານ 40 ແຕ່ລໍ ແຕ່ລໍພີ່ນ້ອງເອີຍ ລໍເພິ່ນເຂົ້າການເນາະ ເຂົ້າການ ເຂົ້າການເນຍ ຄ່ອຍ ເອົ້າ ພີ່ນ້ອງເອີຍ ຄລິບນີ້ກໍຊິປະມານນີ້ ໂດຍ ທາງເຮົາກໍມີແຕ່ລໍຖ້າ ຖ້າວ່າບໍ່ມີການຜິດພາດ ກໍຊິໄດ້ນຳຕົວສາວໃບກັບບ້ານ ໂດຍ ເນາະ ໂດຍ ໂດຍ ເອົາ ໂອເຄ ພີ່ນ້ອງ ຜິດພາດປະການໃດກໍຂໍໂທດຂໍອະໄພເດີ ພີ່ນ້ອງເຂົ້າມາຮັບຊົມ ຄລິບນີ້ກໍຊິປະມານນີ້ ປະມານນີ້ເດີ ພີ່ນ້ອງເດີ. ເອົາ ສະບາຍດີ ໂດຍ ສະບາຍດີ ສະບາຍດີ.